ຈັບໝາກແລ້ວໄດ໋ບອຍ. ໝາກນອດເຈົ້ານີ້ ເລີ່ມເຫັນເປັນໜ່ວຍແລ້ວໄດ໋ລູກ. ວ້າວ ວ້າວ ອັນຢູ່ທາງໄທເພິ່ນເອີ້ນເສົາວະລົດ ຢູ່ທາງບ້ານປ້າບົວເອີ້ນໝາກນອດພີ່ນ້ອງ. ເລີ່ມຈັບໝາກຫຼາຍໜ່ວຍແລ້ວ ນ້ອງບອຍປູກໄວ້. ສະບາຍດີຍາມແລງໆຈ້າ ພີ່ນ້ອງຈ້າ. ຍິນດີຕ້ອນຮັບສູ່ຊ່ອງແມ່ນ້ອງບອຍເດີຈ້າທຸກຄົນ. ມາພົບມາພໍ້ກັນຍາມແລງໆອີກແລ້ວຈ້າ ກັບກິດຈະກຳລູກໆຂອງປ້າບົວ ຄືເກົ່າຄືເດີມ. ບໍ່ບັງບໍ່? ບັງຢູ່ດອກ. ສະບາຍດີປ້າລຸງ. ລ້າງຖ້ວຍ ລ້າງຖ້ວຍ ຖ້ວຍເຕັມກະຊາມເລີຍມື້ນີ້. ທາງຫຼັງຫັ້ນນະ ທັກທາຍປ້າລຸງແດ່. ລໍລ້າງນ້ຳເປົ່າ ພື້ນທີ່ມັນແຄບ ນັ່ງໃກ້ກັນລະສອກຊິຖືກກັນ ເພິ່ນວ່າ ນ້ອງບິກວ່າພີ່ນ້ອງ ອັນເພິ່ນເວົ້ານະ. ໂອ້ຍ ກ້ອງຄືເປັນມົວໆເນາະ ເບິ່ງເຊັດກ້ອງຈັກໜ່ອຍກ່ອນ. ລ້າງໄປລູກ ລ້າງໄປ. ສ່ວນແມ່ບົວກໍຊິໄປເຮັດອາຫານແຊບໆ ແນວລູກມັກໃຫ້ລູກກິນມື້ແລງນີ້ພີ່ນ້ອງ. ເມນູຫຍັງມື້ນີ້? ຈັດເມນູທີ່ລູກໆມັກກິນນັ້ນແຫຼະຈ້າມື້ນີ້. ທອດປາດຸກ. ໄປກ່ອນ ໄປກ່ອນ. ເຜັດປາດຸກ ປາດຸກເຮົາໄວ້ ກະກິນເອົາໄວ້ຕົງນີ້ລະ ໄວ້ຊິລິກ ມັນເຕັມ. ໄປທາງນັ້ນຕິ. ກະຕ່າເບິ່ງໂຕຈ້ອຍ ເປັນການລ້າງໃໝ່. ໂອ້ຍ ໄກ່ອີ່ພໍ່ຫຼາຍແທ້ຫວາ ຍັງລ່າມງົວຢູ່ບໍ່ ເລີຍບໍ່ຖືກ. ຈົນຊິດຽບຫຼັງຍ່າງໄດ້. ໂອ້ ເຊີ ເຊີ ມາເບິ່ງຫຍັງເດ້ເຈົ້າ ຫື? ລ້າງ ລ້າງ ກໍແມ່ນຊິເຮັດອາຫານແຊບໆ. ຂາຍກິນເອົາ. ແຊບຫຼືເຄັມ? ເອົາແນ່ໆ ເອົາແນ່ໆ. ແມ່ນເຮັດເຄັມສູ່ນ້ອງບອຍກິນໄດ້ເນາະ ປ້າລຸງ. ແຊບແນ່ໆ ແຊບແນ່ໆ. ແໝ ໄກ່ນະກະສໍດີເບິ່ງ. ສ່ຳນີ້ບໍ່ຄິດຢ້ານດອກ. ລ້າງເປັນງານຫຼັກຄົນດຽວ ມັນກໍບໍ່ຍາກນະ ມັນກໍງ່າຍເຕີບ. ເອີຍ ປຽກໄປແລ້ວນີ້ນະ ເຮັດດີໆດີກວ່າ. ເປັນຈັ່ງໃດເດ ມາໂຄນ ມາໂຄນແທ້. ເທນ້ຳໃຫ້ປ້າລຸງກ່ອນ. ໂອ້ ປຽກຢູ່ແລ້ວເດີ. ແລ້ວກໍເຫັນວ່າກະ ໄມ້ຈ້າ. ໂອ້ຍ ຈັກຍຸງຈັກແມງວັນຫຼາຍທີດຽວ ຕາຍ ຍຸງບໍ່ ຍຸງ. ໂອ້ ຫອມຄັກຂະໜາດ ວັນນີ້ອະລ່ອຍແນ່ໆ ອະລ່ອຍສຸດໆ. ໂອ້ຍ ໄກ່ຕີນີ້ກໍສໍໆ ພີ່ນ້ອງເອີຍ ໄກ່ຕີນີ້ກໍໄດ້. ໄປ ໄປເບິ່ງອາຫານອະລ່ອຍຂອງລູກປ້າບົວ. ມາເບິ່ງກັນ ຜັດພິກແກງປາດຸກອີກແລ້ວ. ນ້ຳຊອດພິກແກງ ຂອງໂປດລູກ ຊອດພິກແກງນີ້ເຮັດເອງເລີຍມື້ນີ້ ຕຳເອງ ໂຂກເອງເດີພີ່ນ້ອງເດີ ພິກແກງປ້າບົວມື້ນີ້ ຊື້ເຂົ້າມາແລ້ວມັນບໍ່ຈີດຈາດທົ່ວໃຈ ມັນບໍ່ເຖິງໃຈ. ນີ້ມາເບິ່ງ ຕຳເອງເປັນໃດ ສີເປັນໃດບາດນີ້ ສຸດຍອດ ແດງແຈດເລີຍ. ຫອມເລີຍພີ່ນ້ອງເອີຍ ກິ່ນ. ໄປເອົາງົວເຂົ້າແລງມາກ່ອນ ຊິລົງໄປເລາະເອົາໄປໃຫ້ຫຼານເນາະ. ຈັດອາຫານທີ່ລູກຊອບກິນມື້ນີ້. ໂອ້ໂຫຍ ຫອມ ຫອມ ຫອມ. ໂອເຄນະ. ຫອມຊື່ນໃຈເລີຍບັດນີ້. ຫອມເຄື່ອງເທດ. ໂອ້ຍ ກະບົວໃສ່ ມື້ນີ້ຈັດຈ້ານຂະໜາດ. ຄຸກໆ ໃຫ້ມັນເຂົ້າກັນກ່ອນ. ໄປ ໄປ. ໃສ່ແບບຈັດຈ້ານເລີຍມື້ນີ້. ສຸດຍອດ. ອະລ່ອຍບໍ່? ອະລ່ອຍແທ້ໆມື້ນີ້. ຄືນ້ອງບິກນີ້ ຈັກຊິເບິ້ນເຂົ້າຈັກຈານມື້ນີ້. ຫິວເຂົ້າເດ້ ພໍມາແລ້ວ. ໄປ. ໂອເຄ ເອົາເລີຍ. ອ້າວ ປ້າລຸງ ຄລິບນີ້ນ້ອງບອຍຊິບໍ່ໄດ້ຖ່າຍຕອນກິນໃຫ້ເບິ່ງເດີ ເພາະວ່າຖ່າຍໃຫ້ປ້າລຸງເບິ່ງຫຼາຍລອບແລ້ວ ມີແຕ່ຄລິບກິນເຂົ້າ ກິນເຂົ້າ ດຽວປ້າລຸງຊິເບື່ອ. ເອົາໄວ້ຊ່ຳນີ້ແຫຼະເນາະຈ້າ ພີ່ນ້ອງຈ້າ ເພາະວ່າກໍຍັງເວັນຢູ່ ແຕ່ປ້າບົວວ່າງແລ້ວ ປ້າບົວຕຽມໄວ້ເດ້ພີ່ນ້ອງ. ເພື່ອຊິໄດ້ກິນມັນກໍຊິດົນ. ຍັງໃຊ້ເວລາດົນຢູ່ ຊ່ວງວ່າງລູກຄ້າກໍເລີຍພາກັນແລ່ນເຮັດສາມແມ່ລູກ. ໂອເຄພີ່ນ້ອງ ພໍ້ປ້າບົວໄດ້ຄອບຄົວໃນຄລິບໜ້າເດີຈ້າ. ເວົ້າອີ່ຫຍັງ ລີ້ນພັນກັນ ຈ້າ ສະບາຍດີຈ້າ ໄປແລ້ວ ບາຍບາຍ. ສະບາຍດີ.